ແລ້ວເພິ່ນກໍວ່າ ເພິ່ນກໍເວົ້າຕະຫຼົກໄປໜ້ອຍໜຶ່ງ ເພິ່ນວ່າ ຢາຍນ້ຳປ້ອນ ຢາຍນ້ຳປ້ອນ ເຮັດໄດ້ທຸກສິ່ງທຸກຢ່າງ. ສ່ວນສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ, ມື້ນີ້ຍາຍວິໄລມັກມ່ວນກໍເຊັ່ນເກົ່າເຊັ່ນເດີມ ເກັບພາບບັນຍາກາດການເຮັດຂົວ ຫຼືວ່າເຮັດທາງລົງມານາມາສວນຂອງກຸ່ມຊາວນາທັງຫ້າກຸ່ມ. ໃນນັ້ນກໍມີກຸ່ມນາເລັກ ໜຶ່ງກຸ່ມນາເລັກເນາະ, ສອງນາຫຼັກ, ສາມກຸ່ມນາໜອງ ກໍເປັນກຸ່ມຂອງນາຍາຍວິໄລມັກມ່ວນນີ້ເອງ, ສີ່ກໍກຸ່ມຫ້ວຍໂພດ, ຫ້າລະກໍແມ່ນກຸ່ມຫ້ວຍຜາລ້ວນນຳກັນ, ມີນຳກັນຫ້າກຸ່ມດ້ວຍກັນພີ່ນ້ອງ. ອັນນີ້ກໍເປັນມື້ທີໜຶ່ງ ມື້ທີໜຶ່ງຂອງການຊິເຮັດຂົວເນາະ, ຂົວຂ້າມນ້ຳຫ້ວຍແດກ. ຄັນເວົ້າສຳນຽງບ້ານໆ ບ້ານຂອງຂ້ອຍກະຈະເອີ້ນວ່າຂົວຂ້າມນ້ຳຫ້ວຍແດກ. ຄັນຖ້າວ່າເວົ້າສັບຕ່າງຖິ່ນກະຈະເປັນສະພານເນາະພີ່ນ້ອງ, ສະພານຂ້າມຫ້ວຍຈັ່ງຊີ້ນະ. ຫຼາຍຜູ້ຫຼາຍຄົນທີ່ສຸດ ເບິ່ງພໍ່ແມ່ພີ່ນ້ອງກຸ່ມຫ້າກຸ່ມນີ້ນະ ພາກັນມາທຸກຄອບທຸກຄົວ. ອັນຜູ້ເພິ່ນໃສ່ເສື້ອສີແດງນີ້ກະຈະເປັນອະດີດຜູ້ໃຫຍ່ບ້ານ ບ້ານນາຕາກເນາະ. ແລ້ວເພິ່ນກະວ່າ ເພິ່ນກະເວົ້າຕະຫຼົກໄປໜ້ອຍໜຶ່ງ ເພິ່ນວ່າ ຢາຍນ້ຳປ້ອນ ຢາຍນ້ຳປ້ອນ ວ່າຊັ້ນ, ເພາະວ່າຕອນນີ້ນັ້ນບໍ່ທັນມີນ້ຳດື່ມນ້ຳກິນມາເທື່ອ ວ່າຊັ້ນ. ກໍເລີຍວ່າ ເອົານ້ຳປ້ອນນັ້ນໄປຢາຍ ກຳໃຫ້ ກຳໃຫ້ ວ່າຊັ້ນ, ມືກໍລ້າງສະອາດແລ້ວແຫຼະ ວ່າຊັ້ນ. ເພິ່ນວ່າ ລູບໆທາງລຸ່ມໜ້ອຍໜຶ່ງ ວ່າຊັ້ນ, ສະອາດແລ້ວ ວ່າຊັ້ນ. ເພິ່ນກໍຕະຫຼົກໄປໜ້ອຍໜຶ່ງເນາະພີ່ນ້ອງ, ກຳໃຫ້ແຕ່ລະຄົນ ແຕ່ລະຄົນໄປ. ບາງຄົນກໍວ່າ ຂ້ອຍບໍ່ຢາກເທື່ອນ້ຳນະ ວ່າຊັ້ນ, ເພາະວ່ານ້ຳດື່ມກໍເບິດເນາະ, ນ້ຳດື່ມເບິດ ນ້ຳກິນເບິດແລ້ວ ນ້ຳເພິ່ນກໍເອົາເງິນລວມຫັ້ນແຫຼະ ມາຊື້ນ້ຳຊື້ໝຽງບໍ ຫຼືວ່າຊື້ນ້ຳໂຄກ ນ້ຳເປັບຊີບໍ ມາຢາຍກິນ ຊຸມກິນນຳກັນຈັ່ງຊີ້ນະ, ເຮັດວຽກລວມເດ້ເນາະ ອອກແຮງງານລວມເດ້. ກະປາດໂທ້ ອົບອຸ່ນແທ້ໆເດີ ທັງຫ້າກຸ່ມນີ້. ບາງເທື່ອກະກຸ່ມໃດກະຊິຂາດຜູ້ໜຶ່ງເນາະ ເພາະວ່າເພິ່ນມີເຫດຈຳເປັນ ຫຼືວ່າວຽກຈຳເປັນ. ລາງເທື່ອກະວ່າການເຈັບການເປັນເນາະ, ບໍ່ວ່າແຫຼະເນາະ ຄົນເຮົາ ຄັນວ່າບໍ່ມີການເຈັບການເປັນ ມັນກະເປັນໄປບໍ່ໄດ້ເນາະ. ຄັນວ່າເຈັບເປັນບໍ ຈຳເປັນແທ້ໆ ກະຂໍເພິ່ນກະໄດ້ຈັ່ງຊີ້ນະ, ກະບໍ່ວ່າດອກເນາະ, ກະບໍ່ຈະດຳອຳມະຫິດປານນັ້ນດອກ. ຄົນລາວເນາະ ກະມີຈິດໃຈນິດໃສໃຈຄໍ ເອື້ອເຟື້ອເຜື່ອແຜ່ເຜື່ອກັນຢູ່ດອກ. ພ້ອງທີ່ວ່າຢືນຢູ່ອັນຂົວຂ້າມຫ້ວຍນີ້ກະ ອັນນີ້ຈະແມ່ນເພິ່ນຖັກເຫຼັກ ຫຼືວ່າມັດເຫຼັກເນາະ, ມັດເຫຼັກກະຊິເຮັດພໍປະມານນີ້ແຫຼະ. ຫ້ວຍກະບໍ່ນ້ອຍບໍ່ໃຫຍ່ ນ້ຳກະໄຫຼຕະຫຼອດປີພີ່ນ້ອງ. ຄັນຖ້າວ່າປີໃດແລ້ງ ແລ້ງກະຈະຂາດຫ້ວງ, ເພິ່ນເອີ້ນວ່ານ້ຳບໍ່ໄຫຼເນາະ, ຂາດຫ້ວງ. ສັບບ້ານໆກະແມ່ນນ້ຳບໍ່ໄຫຼແຫຼະ ແມ່ນຂາດຫ້ວງເລີຍເນາະ. ອັນນີ້ເພິ່ນມັດເຫຼັກ, ອັນນີ້ຈະເປັນມື້ທີໜຶ່ງເນາະ, ມື້ທີໜຶ່ງເພິ່ນຈະຕັດເຫຼັກ ມັດເຫຼັກຊ່ອຍກັນຫຼາຍຜູ້ຫຼາຍຄົນເດ້ພີ່ນ້ອງ. ແລ້ວກະມື້ທີສອງມາກະຈະເປັນການເທ, ແລ້ວຍາຍວິໄລກະບໍ່ພາດແຫຼະ ເຮັດໄດ້ທຸກສິ່ງທຸກຢ່າງ, ສ່ວນປູນບໍ ປະສົມປູນບໍ ແລ້ວກະຍູ້ລໍ້ປູນບໍ ຍູ້ລໍ້ປູນນີ້ກະຍໍລູກ ເວົ້າໄປເວົ້າມາກະຫຼົງດອກພີ່ນ້ອງເອີຍ. ຍູ້ລໍ້ປູນນີ້ ລໍ້ຕີນດຽວກະປົງເດັ່ງວັບ ປົງເດັ່ງວັບໄປຈັ່ງຊີ້ແຫຼະ. ຄັນບໍ່ສ້າງ ຄັນບໍ່ເຂັ້ມແຂງ ໄວໆ ກະຊິລ້ອນແລ່ນນຳ ຕູບມຸບແທ້ເດ້ພີ່ນ້ອງ. ຍູ້ໄປເງິກງັກ ເງິກງັກຈັ່ງຊີ້ແຫຼະ. ຄັນຜູ້ໃດບໍ່ສ້າງຍູ້ລໍ້ປູນ ເພິ່ນກະຊວນຫີນ ຊວນແຮ່ ຊວນຊາຍ, ຜູ້ຊິຫິ້ວກະຫິ້ວ ຜູ້ຊິຊວນກະຊວນ ຜູ້ຊິຍູ້ກະຍູ້ ຜູ້ຊິມັດເຫຼັກກະມັດເຫຼັກ ຈັ່ງຊີ້ນະພີ່ນ້ອງ. ຍູ້ໄປແລ້ວ ແລ້ວກໍໄປຖອກໄປເທໃສ່ຕາມອັນເຫຼັກເພິ່ນແຫຼະ, ເຫຼັກເພິ່ນຖັກ ເພິ່ນສານ ເພິ່ນມັດມາຕັ້ງແຕ່ມື້ວານເນາະ. ອັນນີ້ຄືເປັນມື້ທີສອງເດ້, ມື້ທີສອງຈະເປັນການເທ ເປັນມື້ສຸດທ້າຍ ທ້າຍສຸດ. ແລ້ວກໍຍູ້ລໍ້ປູນນີ້ກະຫຼາຍຖ້ຽວຫຼາຍລໍ້ເຕີບເດ້ ຂ້ອຍກະໄດ້ ຢູ່ນີ້ຫັ້ນ ເພາະວ່າເຮັດວຽກລວມເດ້ເນາະ, ຕ່າງຄົນຕ່າງສຸມຈິດສຸມໃຈ ທຸ່ມເທເຫື່ອແຮງ ເທີຢູ່ໃສເທີ ຢາດເຫື່ອເພື່ອຄວາມສະບາຍ ເພິ່ນວ່າ. ອັນນີ້ແຫຼະ ຢາດເຫື່ອເພື່ອຄວາມສະບາຍ ເພາະວ່າເຮັດກະເມື່ອຍເມື່ອຍ ແຕ່ວ່າບັດຊິໄດ້ມານັ້ນເນາະ ມັນກະຊິໄດ້ໄຕ່ຂົວຂ້າມນ້ຳ ຈະບໍ່ໄດ້ເລາະນ້ຳ ຈະບໍ່ໄດ້ຂ້ອງນ້ຳປຽກເດ້. ລົດລາພາຫະນະກະຈະໄດ້ໄຕ່ຂົວໄປວືນໆ ສະດວກສະບາຍແລ້ວບາດນີ້. ເສັ້ນທາງກະສະບາຍແລ້ວ ຂົວກະມີແລ້ວ ກະສຸດທີ່ດີໃຈ ສຸດແສນດີໃຈເດ້ພີ່ນ້ອງ. ຍາຍວິໄລກໍໄດ້ ເພາະວ່າຂີ່ລົດມານີ້ ໂອ້ຍ ທາງກໍເປັນໂຊກເປັນຂຸມ ລັອກຊອກແຊກ ຄືກັບຄລິບກ່ອນໆຜ່ານມາ ຍາຍວິໄລໄດ້ເອົາພາບຫົນທາງເສັ້ນນີ້ໃຫ້ພີ່ນ້ອງໄດ້ເບິ່ງກັນເດີພີ່ນ້ອງ ເພາະວ່າທາງເສັ້ນນີ້ມັນກະເປັນບວກ ເປັນຂຸມ ເປັນຕົມ ເປັນຮ່ອງ ແລ້ວກະເປັນພູເຂົາອີກຕື່ມເດ້ພີ່ນ້ອງ. ແລ້ວບາດນີ້ກະໂຄງການເພິ່ນເຮັດຊ່ວຍເຫຼືອເນາະ ຊ່ວຍເຫຼືອ ແລ້ວກະໃຫ້ພໍ່ແມ່ປະຊາຊົນນີ້ກະສົມທົບເຫື່ອແຮງເນາະ ອັນເຫື່ອແຮງປະຊາຊົນກະເປັນທຶນສົມທົບເດ້ພີ່ນ້ອງ. ກະທັງຫ້າກຸ່ມນີ້ແຫຼະ ກະບໍ່ແມ່ນເບິດບ້ານເດ້ເນາະ ທັງຫ້າກຸ່ມກະມາຊ່ອຍກັນ ແຕ່ລະມື້ກະຫຼາຍຄົນຂະໜາດເລີຍ. ຄັນວ່າວຽກຫຼາຍເພິ່ນກະເອົາຄົນຫຼາຍເດ້ ເອົາມາທັງຫ້າກຸ່ມກະຈັ່ງຊີ້ແຫຼະ. ມື້ເທຂົວນີ້ ເທປູນຂົວເນາະ ຈະມາທັງຫ້າກຸ່ມ ຄົບຫ້າກຸ່ມທັງສອງມື້. ຄັນວ່າບໍ່ແມ່ນເທຫຼາຍຈັ່ງຊີ້ກະ ເພິ່ນກໍຈະເອົາມາກຸ່ມໜຶ່ງເບາະ ສອງກຸ່ມເບາະ ຈັ່ງຊີ້ນະ. ຍາຍວິໄລກໍ ໂອ້ຍ ຢູ່ລໍລະ ເອົາໄປເອົາມາລະຄືເລີຍ ພີ່ນ້ອງເອີຍ ເພິ່ນຕັກໃສ່ເທົ່າໃດກໍຕັກຫຼາຍແທ້ຫຼາຍວ່າ ຕັກຫຼາຍເອົາແທ້ເອົາວ່າ ລະກໍເລີຍວ່າ ຢູ່ໄປບໍ່ໄດ້ເລີຍ ກໍເລີຍວ່າຖອຍເອົາເດ້ພີ່ນ້ອງ ຖອຍຫຼັງໄປ ຖອຍໄປຈັ່ງຊັ້ນແຫຼະ. ຄັນວ່າບໍ່ສະເຕັມສະຫວ່ານ ບໍ່ແລ້ວງ່າຍວ່າຊັ້ນ ມັນບໍ່ແລ້ວງ່າຍກະສະເຕັມໄດ້ ເອົ້າ ຄັນສະເຕັມກະຈັ່ງຊີ້ແຫຼະ ກະເບິ່ງຫັ້ນພີ່ນ້ອງ ກໍເລີຍວ່າຖອຍ ຖອຍ ຖອຍເອົາ. ອັນນີ້ບໍ່ແມ່ນຍູ້ລໍເດ້ ອັນນີ້ຖອຍລໍເດ້ພີ່ນ້ອງ. ເຮົາໄປຮອດແລ້ວກະຈັ່ງຊິໄຫວ ໄປຖອກໄປເທບາດດຽວຈັ່ງຊີ້ນະ. ເສັ້ນທາງເສັ້ນນີ້ກະ ມັນກະຄືກັບອັນເພິ່ນວ່ານີ້ ສາຍທາງສາຍໃຈເດ້ພີ່ນ້ອງ. ຄັນວ່າບໍ່ມີເສັ້ນທາງສະດວກສະບາຍນີ້ ໂອ້ຍ ໄປມາຫາສູ່ກັນກະຍາກ ໄປໄຮ່ໄປນາ ໄປຮົ້ວໄປສວນ ຈັ່ງຊີ້ນະ ຍາກເບິດ ຍາກທຸກຢ່າງຈັ່ງຊີ້ນະ. ຍາມຝົນກະ ຝົນຕົກກະໄປບໍ່ໄດ້ ຍ່າງເອົາເນາະ ກະຍ່າງໄປຈັ່ງຊັ້ນແຫຼະພີ່ນ້ອງ. ແລ້ວບາດນີ້ກະຊິໄດ້ຂີ່ລົດໄດ້ບາດນີ້ ຂີ່ລົດຈັກ ລົດໃຫຍ່ ລົດໄຖ ລົດຖີບ ລົດຫຍັງກະໄປໄດ້ເບິດແຫຼະ. ຍາຍວິໄລແຮ່ງບໍ່ເວົ້າເລີຍ ຕອນທາງຍາກໆໃສ່ກັນຍ່າງເອົາ ເພາະວ່າຂັບຂີ່ລົດບໍ່ເກັ່ງເດ້ພີ່ນ້ອງ ກະໄປຈັ່ງຊັ້ນແຫຼະ ຍ່າງໄປຈັ່ງຊັ້ນ. ໂອ້ຍ ບາດນີ້ລະກະບໍ່ຍາກບໍ່ຊາແລ້ວເດີ ບາດນີ້ກະຊິຂີ່ລົດຮອດໄຮ່ຮອດນາ ຮອດໄຮ່ຮອດນາ ບໍ່ໄດ້ຢ້ານເດ້ພີ່ນ້ອງ. ຄັນຝົນຕົກຫຼາຍກະໄປບໍ່ໄດ້ຄືເກົ່າເນາະ ເພາະວ່າທາງນີ້ມັນຈະເປັນທາງແດງເນາະ ເພິ່ນຖົມຫີນຖົມແຮ່ ມັນຈະເປັນທາງແດງ ກະຝົນຕົກປານໃດປານໜຶ່ງກະບໍ່ເປັນຫຍັງດອກພີ່ນ້ອງ ໄປໄດ້ສະບາຍ. ຄັນວ່າຝົນຕົກຫຼາຍແລ້ວກະທາງເປື້ອນເປັນຂີ້ຕົມ ມັນມື່ນບໍ ມັນມື່ນ ຫຼືວ່າມັນເປັນຮ່ອງຈັ່ງຊີ້ນະ ກະໄປບໍ່ໄດ້ແລ້ວພີ່ນ້ອງ. ແລ້ວບາດນີ້ກະຊິເບົາບາງຫຼາຍແລ້ວ ມັນກະສຸດທີ່ດີໃຈເລີຍ ກຸ່ມຊາວນາທັງຫ້າກຸ່ມນີ້ ເພາະວ່ານຳໃຊ້ເສັ້ນທາງເສັ້ນນີ້ກະຫຼາຍໆ ກະເປັນ 100 ຄອບຄົວພຸ້ນແຫຼະພີ່ນ້ອງ. ເອົາ ມາເທົ່ານີ້ກະຊິຂໍຈົບຄລິບນີ້ໄວ້ພຽງສ່ຳນີ້ ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບທາງເພຈຍາຍວິໄລມ່ວນໆເດີ.